ມ່ນຢູ່ບໍ່? ພຸ້ນນະ. ມື້ລາວມາກໍຈັ່ງຊິມາໃໝ່ ນ້ອງອາເສັງ ພີ່ນ້ອງເອີຍ. ປົກກະຕິອ້າຍຈັບຄືບໍ່ອາຍກ້ອງນະ ມື້ນີ້ອ້າຍຈັບຄືອາຍ. ປົກກະຕິບໍ່ ຄືວ່າບໍ່ອາຍ ບໍ່ອາຍກ້ອງອ້າຍ ບັດປ່ຽນມາເປັນເບີໂຕຈັບກ້ອງແລ້ວວ່າອາຍ. ອາຍກ້ອງ ຫຼືວ່າອາຍຕາກ້ອງແທ້ນີ້? ໂອ້ ເບີໂຕກໍຢອກເກັ່ງ ອາຍຕາກ້ອງຊື່ ອາຍຕາກ້ອງ. ປ່ອຍໃຫ້ນ້ອງອາເສັງຮັບໜ້າທີ່ລ້ຽງນ້ອງ ລ້ຽງນ້ອງສາວຫຼ້າ. ໂອ້ ນ້ອງສາວຢູ່ໃສ? ລ້ຽງນ້ອງຄືບໍ່ເຫັນມີນ້ອງ? ນ້ອງນອນ ນ້ອງນອນ. ກໍຮຽກວ່ານ້ອງໄປທີ່ພໍ່ແດນແລ້ວບໍ່ຮູ້ທີ່ພໍ່ແດນເລີຍ ແລ້ວບໍ່ໄດ້ ລ້ຽງນ້ອງບໍ່ກຸ້ມນ້ອງນະ. ລົງມານີ້ກໍເປັນບ້ານຂອງນ້ອງນາລາ ເຮືອນນ້ອງນາລາຫຼັງນີ້. ກໍຖ້າວ່າອ້າຍເປັນອັນພໍ່ຂອງອັນນ້ອງນາລານີ້ ອ້າຍຊິບໍ່ດຸດອອກນະ ຄືວ່າແຫຼະ ລາວກໍຈຳເປັນຕ້ອງຊູມເບິ່ງ ກຳລັງເສີມສວຍຢູ່ ກຳລັງເສີມສວຍຢູ່ ບໍ່ຮູ້ຕົວເດ້. ເຂົາເຈົ້າກໍຈຳເປັນຕ້ອງໄດ້ອັນດຸດລົງ ເພາະຖ້າບໍ່ດຸດລົງແລ້ວມັນອັນນັ້ນ ມັນອັນນັ້ນ ພີ່ນ້ອງເອີຍ ມັນຊັນ ມັນທາງຂຶ້ນບໍ່ມີ ບໍ່ມີທາງຂຶ້ນ ບໍ່ມີທາງເຂົ້າ. ໄປ ເຮັດຫຼັງນັ້ນແລ້ວກ່ອນ ລະຊິມາເຮັດຢູ່ນີ້ ແຕ່ວ່າປີນີ້ມັນບໍ່ທັນ ກໍເລີຍມາເຮັດເຮືອນຫຼັງນີ້ພໍຢູ່ໄປກ່ອນ. ບໍ່ຮູ້ ເພາະວ່າຊິເຮັດ ລາວຊິເຮັດຢູ່ນີ້ ແລ້ວໂຕນີ້ເປັນເຮືອນຄົວ ກະເທີນໄດ້ເຮັດແລ້ວບໍ່ມ້າງເນາະ. ລາວສົມພໍລາວຈັ່ງເອົາຫຍັບມາຕິດອັນທາງຝັ່ງນີ້ ເພາະວ່າເຮືອນຫຼັງນີ້ນີ້ລາວຊິເຮັດໄວ້ເປັນເຮືອນຄົວ ແຕ່ກໍຢູ່ໄປຊ້ຳຊາ. ແຕ່ຖ້າເກີດວ່າຄົນທີ່ເປັນນາຍຊ່າງກໍຄືອ້າຍຂອງລາວ ກໍຄືລຸງເຈົ້າເນາະ ລາວເປັນນາຍຊ່າງ ລາວເຮັດ ລາວກຳລັງຮັບເໝົາເຮັດເຮືອນຫຼັງທີ່ເຮົາມາຫັ້ນ ພີ່ນ້ອງເອີຍ ເຮືອນຫຼັງນັ້ນ. ບາດນີ້ລະເຮັດເຮືອນຫຼັງນັ້ນແລ້ວ ລາວຊິເຮັດໃຫ້ນ້ອງຊາຍ ກໍຄືພໍ່ນ້ອງນາລານີ້ ຊິເຮັດຢູ່ນີ້ ເຮັດ ກະເຮັດໃຫ້ພໍ່ນ້ອງນາລາ. ພໍ່ເຈົ້າກໍເປັນນ້ອງຊາຍລາວ ລາວເປັນອ້າຍເຈົ້າ ເປັນອ້າຍພໍ່ເຈົ້າ. ເວົ້າໄປເວົ້າມາກໍສັບສົນງົງນຳເພິ່ນ. ໄປເມືອຂຶ້ນລົດ ມາໄວ ລະມາຂຶ້ນຊ້ອນສາມຊ້ອນສີ່ເຮົານັ້ນແຫຼະ. ມາເລີຍ ມາຂຶ້ນໜ້າ. ຄຸມຫົວລະເດີຄົນທາງໜ້າ. ຈົມແລ້ວ ມັນຊິຂຶ້ນວິ່ງຫາເຮົາອີກ. ໄປກ່ອນເດີພີ່ນ້ອງ ບາຍບາຍ. ເອົາສາວນ້ອຍມາສົ່ງກ່ອນ. ອັນນີ້ນ້ອງໄນໂນ ອັນນີ້ນ້ອງແຄະ ແຄະໂຈ ອັນນີ້ນ້ອງເໝີຍຈັນເນາະ. ໄປ ຈັບດີໆເດີ ຕົກລົດເດີ. ໃສ່ເຂັມຂັດແດ່. ໄປດູ. ບ້ານຫ້ວຍແກງ ພີ່ນ້ອງ ບ້ານຂອງນ້ອງນາລາ ຫຼືວ່າທາງຫຼັງຂອງເພິ່ນນີ້ກໍເປັນເຮືອນຂອງນ້ອງນາລານັ້ນເອງ. ນ້ອງນາລາຫາກໍຕື່ນນອນ ເພິ່ນກໍມາຈອດລົດໄວ້ນີ້ ແລ້ວກໍພາກັນນັ່ງຫຼິ້ນ ນັ່ງກິນຂະໜົມໄປໝົດຢູ່ຄົນລະຖົງຄົນລະໂຕ. ໜ້ອຍໜຶ່ງເຫັນນ້ອງນາລາຍ່າງອອກມາ ພີ່ນ້ອງເອີຍ ຂຶ້ນນອນ ເພິ່ນບອກວ່ານອນຫາກໍຕື່ນ. ເພິ່ນບໍ່ໄດ້ຕັ້ງໃຈມາຫານ້ອງດອກ ແຕ່ວ່າເອົາລົດມາຈອດຢູ່ນີ້ ກໍຈຸດປະສົງຂອງບ່າວເພິ່ນມາກໍຄືວ່າເພິ່ນຊິໄປເຮືອນຂອງນ້ອງເຊຍ ແລ້ວກໍໄປອີກເຮືອນຂອງອ້າຍອີກຄົນໜຶ່ງເນາະ ແຕ່ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ ແລ້ວກໍບໍ່ຮູ້ວ່າລູກເມຍລາວຊິຢູ່ ໜ້າຈະຢູ່ແຫຼະລູກເມຍລາວ ເພາະວ່າເມຍລາວໄດ້ລູກຫຼາຍຄົນ ແລ້ວກໍບວກກັບລູກຄົນລ່າສຸດຫັ້ນກໍຍັງນ້ອຍ ພີ່ນ້ອງເອີຍ ບໍ່ຮອດປີຊ້ຳ ໜ້າຈະປະມານ 8-9 ເດືອນນີ້ແຫຼະລູກລາວ ເພາະວ່າບ່າວເພິ່ນເຈີລາວຄັ້ງລ່າສຸດກໍຊ່ວງຍາມຝົນເນາະ ພີ່ນ້ອງເນາະ ຊ່ວງເດືອນ 9 ເດືອນ 10 ປີທີ່ແລ້ວ ອັນນີ້ກໍຫາກັນເດືອນມີນາ ພີ່ນ້ອງ ເດືອນ 3 ບ່າວເພິ່ນກໍເລີຍເຫັນຄອບຄົວຂອງລາວຄ່ອນຂ້າງທີ່ຈະອັດຕະຄັດໜ້ອຍໜຶ່ງ ພີ່ນ້ອງເອີຍ ບ່າວເພິ່ນກໍເລີຍຊິໄປເບິ່ງວ່າມີຫຍັງແດ່ທີ່ຂາດເຫຼືອ ມີຫຍັງແດ່ທີ່ເຂົາເຈົ້າຕ້ອງການເນາະ ແລ້ວກໍຄອບຄົວຂອງນ້ອງເຊຍນີ້ ພໍດີບ່າວເພິ່ນມີແນວຢາກໃຫ້ເຂົາເຈົ້າ ພີ່ນ້ອງ ມື້ນີ້ບ່າວເພິ່ນກໍເລີຍຢາກມາເບິ່ງກ່ອນ ຢາກມາເບິ່ງວ່າມີຫຍັງແດ່ ຂາດເຫຼືອຫຍັງແດ່ ຕ້ອງການຫຍັງ ສິ່ງທີ່ມັນຈຳເປັນເນາະ ພີ່ນ້ອງເນາະ ຈຳເປັນສຸດໆ ອັນໃດທີ່ເຮົາຊ່ວຍໄດ້ເຮົາກໍຊິຊ່ວຍ ອັນໃດເຮົາຊ່ວຍບໍ່ໄດ້ກໍເອົາໄວ້ກ່ອນເນາະ ພີ່ນ້ອງເນາະ ເຮົາຊິຊ່ວຍພໍບັນເທົາ ແລ້ວກໍເບົາບາງໄປໃນຊ່ວງໄລຍະໜຶ່ງ ອາດຈະບໍ່ໄດ້ເຕັມທີ່ ແຕ່ກໍດີກວ່າບໍ່ໄດ້ເຮັດຫຍັງເລີຍ ດີກວ່າບໍ່ໄດ້ຊ່ວຍເນາະ ພີ່ນ້ອງເນາະ ການຊ່ວຍເຫຼືອແບ່ງປັນດ້ວຍ ການຊ່ວຍເຫຼືອແບ່ງປັນດ້ວຍຄວາມຈິງໃຈເນາະ ພີ່ນ້ອງ ຄົງໄວ້ຊຶ່ງມິດຕະພາບທີ່ໝັ້ນຄົງເນາະ ພີ່ນ້ອງເນາະ ບ່າວເພິ່ນຖືອະຄະຕິແບບນີ້ ກໍເພາະວ່າການທີ່ເຮົາເຮັດດີ ເຖິງວ່າມັນອາດຈະເລັກຈະນ້ອຍ ແຕ່ວ່າເຮົາເຮັດໄປດ້ວຍຄວາມເຕັມໃຈ ແລ້ວມັນກໍເຕັມປ່ຽມໄປດ້ວຍຄວາມສຸກຂອງເຮົາ ຜູ້ຮັບດີໃຈ ຜູ້ໃຫ້ມີຄວາມສຸກ ພີ່ນ້ອງ ແລ້ວກໍເຊື່ອວ່າຫຼາຍໆຄົນ ຄົນທີ່ເບິ່ງກໍມີຄວາມສຸກເຊັ່ນກັນເນາະ ພີ່ນ້ອງເນາະ. ເອົາ ບໍ່ເວົ້າຫຼາຍຢ່າງຫ້າງ ພີ່ນ້ອງ ດຽວບ່າວເພິ່ນຊິກັບນ້ອງເວີນໂຕຊິເດີນທາງໄປ ຍ່າງໄປນີ້ແຫຼະ ກໍບໍ່ໄດ້ໄກ ຍ່າງໄປເຮືອນຂອງນ້ອງເຊຍກໍບໍ່ໄດ້ໄກດອກ ບ່າວເພິ່ນຊິຝາກລົດໄວ້ເຮືອນຂອງນ້ອງນາລານີ້ເນາະ ແລ້ວເຮົາກໍຊິຍ່າງໄປເຮືອນຂອງນ້ອງເຊຍ ດຽວຕາມບ່າວເພິ່ນມາເລີຍພີ່ນ້ອງ. ປີນີ້ໝາກລຳໄຍກໍຄ່ອນຂ້າງທີ່ຈະດົກໜາເດ້ພີ່ນ້ອງ ເພາະວ່າເປັນປີທີ່ໜ້າຈະອຸດົມສົມບູນແລ້ວ ບ່າວເພິ່ນວ່າ ໝາກມ່ວງກໍດົກ ໝາກລຳໄຍກໍດົກ ໝາກເງາະກໍເປັນ ປີນີ້ໝາກລິນຈີ່ບໍ່ເຄີຍເປັນກໍເປັນ ຄົນປູກໝາກລິນຈີ່. ຂຶ້ນໄປທາງໃດ? ຂຶ້ນໄປທາງນີ້ເນາະ. ກໍຕ້ອງຂອບໃຈນ້ອງເວີນໂຕທີ່ມາເປັນຕາກ້ອງໃຫ້ບ່າວເພິ່ນ. ມື້ນີ້ກໍເປັນຄັ້ງແລກຂອງນ້ອງເວີນໂຕທີ່ໄດ້ມາທ່ຽວຊົມໝູ່ບ້ານຫ້ວຍແກງ. ອ້າວ ເວີນໂຕຫາກໍເຄີຍມາແຕ່ ຫາກໍເຄີຍເຂົ້າມານີ້ແຕ່. ໂອ້ ບໍ່ຕ້ອງຫັນໄປທາງນັ້ນເດີ ນ້ອງອາບນ້ຳຢູ່ ນ້ອງປະໂປ້ຢູ່. ນີ້ມີແຕ່ທາງນີ້ ນ້ອງເຊຍອາບນ້ຳໃຫ້ນ້ອງ. ມາຫາອ້າຍກ່ອນ ມາໄວ ມາພີ້. ນີ້ເຮືອນລາວກະຫຼັງຄາກະບໍ່ອັນນັ້ນເດ້ພີ່ນ້ອງເດ້ ຍັງບໍ່ສົມບູນເນາະ ມັນບໍ່ພໍ. ລາວກໍໄປເກັບເອົາອັນຢາງອັນທໍ່ນ້ຳເຂົາອັນປູກໝາກມົວນະ ແລ້ວກໍໄມ້ໄຜ່ມາມຸງຫຼັງຄາ. ພໍ່ແມ່ໄປໃສ? ໄປໄຮ່ ແມ່ກໍໄປ. ປາລູກນ້ອຍໆຫັ້ນກໍເອົາໄປນຳ. ນ້ອງເຈົ້າຫັ້ນບໍ່ມີເສື້ອຜ້ານຸ່ງຫວາ? ເອີ ນ້ອງເຈົ້າຫັ້ນບໍ່ມີເສື້ອຜ້ານຸ່ງ ແລ້ວກໍນ້ອງຜູ້ນ້ອຍຫັ້ນກໍບໍ່ມີຜ້າອ້ອມເນາະ. ອາ ລົງ ຢ່າຟ້າວມາ ປິດກ່ອນ ປະໂທ ອັນ ເອົາ ຕົກແລ້ວ ເອົາໄປນຸ່ງສົ່ງກ່ອນ. ແລ້ວເຈົ້າພາອ້າຍອັນໄປເຮືອນຂອງອັນອ້າຍອັນນັ້ນເດີ ລາວຫາກໍໄດ້ລູກໃໝ່ຫັ້ນນະ. ພາອ້າຍໄປເດີ ແລ້ວມື້ອື່ນອ້າຍຊິມາອີກ ມື້ນີ້ອ້າຍຊິມາເບິ່ງ. ພາອ້າຍເຂົ້າໄປເບິ່ງດູເຮືອນຄົວມີຫຍັງແດ່ ເຂົ້າກິນມີຢູ່ບໍ່? ເຂົ້າກິນ ເຂົ້າຫັ້ນມີເນາະ. ເອີ ເຂົ້າກິນຫັ້ນມີຢູ່ ຕາມມາເລີຍ. ຖ້ວຍບ່ວງເຈົ້າເດ້ ພວກເປັນຖ້ວຍ ເປັນພວກຖ້ວຍ ພວກບ່ວງ ພວກຊ້ອນ ພວກສ້ອມເຈົ້າເດ້ ມີຖ້ວຍມີຈັກໃບເຮືອນນີ້? ຖ້ວຍອັນໃສ່ກິນຫັ້ນນະ. ເປີດໄຟໄດ້ບໍ່ເຊຍ? ເປີດໄດ້ ເປີດໄຟເບິ່ງດູ. ເອົານຸ່ງສົ້ງ ເອົາລົງ ເອົາລົງນຸ່ງສົ້ງ. ອັນນີ້ຊື່ຫຍັງເກາະ? ລືມລະ. ທ້າວຈາເລົ່າ. ເອີ ທ້າວອັນ ຈາ ຈາເລົ່າ ແມ່ນລະ ຈາເລົ່າ. ເອົານ້ອງ ຈາກໍຍ້ອນລົງໄດ້ເດີ. ເອົານຸ່ງສົ້ງນຸ່ງເສື້ອກ່ອນ. ນ້ອງຫົວປະ ນ້ອງຫົວກໍໄປໄຮ່ແຕ່. ໄປໄຮ່ແລ້ວ. ໂອ້ ນ້ອງຫົວກໍໄປໄຮ່. ອັນນີ້ເປັນຫ້ອງນອນຂອງເຂົາເຈົ້າເດີ. ໂອ້. ໂອ້ ນອນກອດໝີຢູ່ເນາະ. ໝູ ໂຕໝູ. ເສຍ ຜ້າຫົ່ມມີບໍ່ ຜ້າຫົ່ມ? ຜ້າຫົ່ມອັນຕຸ້ມນີ້ນະ ເວລາເຈົ້ານອນນີ້ເຈົ້າຕຸ້ມຜ້າຫົ່ມ ຜ້າຫົ່ມເຈົ້າມີຫຼາຍຜືນຢູ່ບໍ່? ມີຢູ່ເນາະ. ໂອເຄ ຜ້າຫົ່ມມີ. ອັນນີ້ເຂົ້າກິນແມ່ນບໍ່? ເອົາລົງ ເອົານຸ່ງເສື້ອ ເອົາລົງ. ໂອ້ ອັນນີ້ເຂົ້າກິນ ສະແດງວ່າເຂົ້ານີ້ມີຢູ່ ແລ້ວເອົາອັນອື່ນທີ່ມັນຈຳເປັນເນາະ. ມາເບິ່ງເຮືອນໄຟເຈົ້າມາ ເສຍ ມາເບິ່ງເຮືອນຄົວເຮືອນໄຟເຈົ້າດູ ມີຫຍັງແດ່? ຕາມມາເລີຍພີ່ນ້ອງ. ໂອ້ ຖ້ວຍຈານລ້ານແປ້ນກໍບໍ່ມີເນາະ. ເອົາ ອັນນຸ່ງສົ້ງໃຫ້ນ້ອງແມ ນຸ່ງສົ້ງໃຫ້ອັນນີ້ກ່ອນ ຈາເຫຼົ້າກ່ອນ ນຸ່ງເສື້ອຜ້າ. ເອົາລົງ ໃສ່ເສື້ອ ເອົາລົງ ໃສ່ເສື້ອນີ້ ມັນຊິອັນນັ້ນ ເຂົ້າກ້ອງບໍ່ໄດ້ ແກ້ເສື້ອແກ້ຜ້າ. ນ້ອງເສຍລະຢູ່ເຮືອນລ້ຽງນ້ອງເນາະ. ສະແດງວ່າຕອນແລງນີ້ບໍ່ໄດ້ຫຸງເຂົ້ານີ້ເນາະ. ເພາະວ່າຫຸງໄວ້ແລ້ວນີ້ ນ້ອງຕົ້ມເຂົ້າໄວ້ຕັ້ງແຕ່ຕອນສວຍພີ່ນ້ອງເອີຍ. ກິນເຊົ້າສວຍແລງບາດດຽວເລີຍ ໂດຍທີ່ບໍ່ຕ້ອງຕົ້ມຫຼາຍເທື່ອ. ໂອ້ ຫອມເນາະ ເຂົ້ານີ້ ຫອມຂະໜາດເລີຍ. ອັນນີ້ບ່ອນອັນໃສ່ນ້ຳກິນເນາະ ນ້ຳກິນນ້ຳໃຊ້ ໃສ່ນີ້ ໃສ່ຖັງນີ້. ນ້ອງເສຍ ເຈົ້າກໍຢາກໄດ້ອັນໝໍ້ໄຟຟ້າ ເຈົ້າມີບໍ່? ບໍ່ມີ. ໝໍ້ກະທະໄຟຟ້າບໍ່ມີ. ຖ້າມີໝໍ້ກະທະໄຟຟ້ານີ້ ເຈົ້າກໍຊິໃຊ້ເປັນບໍ່? ເປັນ. ເປັນເນາະ. ເອົາໄວ້ເວລາຕົ້ມໝີ່ ເວລາແກງ ເວລາອັນນັ້ນນະ ເອົານຸ່ງສົ້ງໃຫ້ເນາະ. ເວລາຫຍັງມັນຈັ່ງງ່າຍແດ່. ດຽວວ່າເພິ່ນຊິເບິ່ງກ່ອນ ອັນໃດທີ່ມັນຈຳເປັນ ແລ້ວວ່າເພິ່ນຊິເອົາມາໃຫ້ກັບເຈົ້າ. ອັນນີ້ຄົກເນາະພີ່ນ້ອງເນາະ ຄົກມີຢູ່ ສາກມີ ໝໍ້ກໍໂອເຄ ໝໍ້ກໍມີ. ເອົາຂອງໃຊ້ທີ່ມັນຈຳເປັນກ່ອນ. ຖ້ວຍໃສ່ຢູ່ໃສ່ກິນເຈົ້າມີເທົ່ານີ້ບໍ່? ມີແຕ່ເທົ່ານີ້. ອັນນີ້ບ່ວງກໍມີແຕ່ເທົ່ານີ້ເນາະ. ສີ່ຫ້າໃບ ບໍ່ຮອດ 10 ໃບພີ່ນ້ອງ ທັງໝົດເຮືອນ ໝົດເຮືອນບໍ່ຮອດ 10 ໃບ ສະແດງວ່າຕ້ອງເອົາຄຸສອງໜ່ວຍ ຄຸເບີ 18 ເບີ 16 ມັນນ້ອຍໂພດ ເບີ 18 ພໍດີໃຊ້ ພໍດີຫາບ. ໂອ້ ກໍຕະຫຼອດອາເນາະ. ສະໄໝວ່າເພິ່ນຍັງນ້ອຍນີ້ ເບີ 16 ນີ້ຖືວ່າໃຫຍ່ເດ້ ຄຸຫາບນ້ຳເບີ 16 ຄຸເບີ 16 ນີ້ຖືວ່າໃຫຍ່ ແຕ່ວ່າຄຸມື້ນີ້ມາເບິ່ງແລ້ວນ້ອຍ ນ້ອຍດຽວ ບໍ່ໄດ້ໃຫຍ່. ໂອ້ ລືມເອົາຂະໜົມມາຢູ່ໃນກະຕະ. ໂອເຄ ຈອກກິນນ້ຳກໍມີອັນດຽວນີ້ເນາະ. ອັນດຽວ ບໍ່ເພິ່ນຊິເບິ່ງ ກໍຊິມີຈອກກິນນ້ຳ ມີ ຖ້າມັນງົບມັນຫຼາຍ ມັນພໍ ບໍ່ເພິ່ນກໍຊິຊື້ກະທະໄຟຟ້າໃຫ້ລາວ ແລ້ວກໍຊິຊື້ຖ້ວຍບ່ວງຈານເນາະພີ່ນ້ອງເນາະ ເອົາໄວ້ກິນເຂົ້າ ເອົາໄວ້ໃສ່ເຂົ້າໃສ່ນ້ຳ ແລ້ວກໍຊິເປັນຫຍັງອີກທີ່ອ້າຍເວົ້າມາເມື່ອກີ້ນີ້ ຄຸເນາະ ມີຄຸ ມີຄຸໃສ່ນ້ຳ ຄຸໃສ່ນ້ຳ ແລ້ວກໍເສື້ອຜ້າ ເສື້ອຜ້າຂອງຜູ້ນີ້ເນາະ ຂອງຜູ້ນີ້ກັບຜູ້ອັນນ້ອຍ ນ້ອງຫຼ້າເນາະ. ນ້ອງຫຼ້າເຈົ້າເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ ເປັນຜູ້ຍິງກຳລັງເປັນຕາແພງເນາະ ເພື່ອນເບິ່ງ ເກີດໄດ້ບໍ່ດົນປານໃດ ຫາກະເກີດ. ໂອເຄເນາະ ຕາມນີ້. ນ້ອງເສຍ ເຈົ້າແລ່ນໄປເອົາຂະໜົມຢູ່ນຳອັນກະຕ່າລົດອ້າຍມາແດ່ໄປ ອ້າຍຈອດລົດໄວ້ຢູ່ເຮືອນນ້ອງນາລາ ດຽວອ້າຍຊິຖ່າຍຢູ່ນີ້. ມາ ອັນນີ້ມາໃຫ້ອ້າຍກ່ອນ ເຈົ້າແລ່ນໄປຜູ້ດຽວເດີ. ຫຼັງນັ້ນກໍຊິເປັນເຮືອນຂອງແມ່ເຖົ້າ ເຮືອນຂອງແມ່ນ້ອງເສຍນີ້ແຫຼະ. ເຮືອນໄຟກໍຊິ ໄຟເສັ້ນດຽວກໍຊິໃຊ້ສາມຫຼັງຄາເຮືອນ ພີ່ນ້ອງເອີຍ. ມັນກໍຈະຕໍ່ໆໆກັນມາ ເບິ່ງດູນີ້ ເຮືອນຫຼັງນັ້ນມາຫານີ້ ມານີ້ແລ້ວກໍໄປຫັ້ນ ສາມຫຼັງຄາເຮືອນໃຊ້ໄຟເສັ້ນດຽວກັນ ຕໍ່ມາໄກເຕີບ ແລ້ວກໍຈ່າຍຄ່າໄຟຊ່ອຍກັນ ພີ່ນ້ອງເນາະ. ແຕ່ຖ້າເກີດວ່າເຂົາເຈົ້າອັນ ມັນເປັນເຮືອນຫຼັງນ້ອຍໆ ເຂົາເຈົ້າກະທາງນັ້ນເພິ່ນກະອະນຸຍາດໃຫ້ໃຊ້ເປັນໄຟອັນນີ້ເນາະ. ແຕ່ວ່າຕໍ່ໄກຫຼາຍມັນກະບໍ່ດີ ໄຟໄປໄກຫຼາຍມັນຊິເຮັດໃຫ້ອັນ ມັນຊິໄປຕັດໄຟມັນໜັກ ມັນຊິໄປຕັດໄປຊັອດໂຕແບ່ງໄຟພຸ້ນ. ແຕ່ກະບໍ່ໄກ ໃຄແດ່ ແຕ່ວ່າບໍ່ໄກ ເຮືອນຕິດກັນສາມຫຼັງຄາເຮືອນ ໃຊ້ນຳກັນ. ແມງອົງແມງອີເນາະ ເຮືອນອັນນັ້ນເຮືອນນ້ອງອາເສັງ ບໍ່ໄດ້ໄປແວ່ນ້ອງມື້ນີ້ ແລ້ວເພິ່ນຊິໄປອັນນັ້ນ. ນ້ອງເສຍ ອັນນັ້ນໄກ່ເຈົ້າບະ? ບໍ່ແມ່ນເຕ ມາ ອັນ ເອົາອັນນີ້ໜີບໄວ້ ໜີບໃສ່ເສື້ອໄວ້. ອັນ ເຈົ້າປິດປະຕູໄປ ໄປປິດປະຕູເຮືອນໄປ ພາອ້າຍໄປອັນນັ້ນເດ້. ອັນນີ້ ນີ້ ເອົາຕົວນີ້ ເອົານະ ນີ້ ເອົາພີ້ ເອົາປິດປະຕູໄວ້ກ່ອນ. ດຽວບ່າວເພີນຊິໃຫ້ນ້ອງພາໄປເຮືອນຂອງອ້າຍອັນຄົນໜຶ່ງຫັ້ນ. ໄປ ໄປ. ອັນນີ້ຕິເຫຣອ ອັນນີ້ເຫຣອ. ກະເຮືອນເຂົາເຈົ້າກະຕົກແຕ່ງໄປຫຼາຍແບບຫຼາຍວິທີເດ້ ມີທັງໄມ້ ມີທັງຫຼັງຄາອັນຫຍ້າເນາະ ພີ່ນ້ອງເນາະ ຫຍ້າເກົ່າຫຍ້າຫຍັງກະມາລວມກັນເລີຍ. ອັນນີ້ກະເປັນມຸງໄມ້ ໄມ້ມັນຫຍ້າບໍ່ພໍ ສັງກະສີກະໜ້າຈະບໍ່ເກີນ 5000 ດອກ ໝົດຫຼັງຄາເຮືອນ ບໍ່ເກີນ 5000 ບາດ. ອັນນີ້ເຂົາເຈົ້າເຮັດ 2 ປີເຮັດເທື່ອໜຶ່ງພີ່ນ້ອງເອີຍ ແຕ່ວ່າຄັນ 2 ປີເຮັດເທື່ອໜຶ່ງນີ້ປ່ຽນໝົດເລີຍ ແຕ່ວ່າອັນນີ້ລາວແຊມໄປເລື້ອຍ ຕົວໃດຮົ່ວ ຕົວໃດຫຍັງ ອັນເຮືອນຮົ່ວເຮືອນຫຍັງ ແລ້ວລາວກໍອັດໄປເລື້ອຍໆ ແບບນີ້ ເອົາເຮັດໄປເລື້ອຍໆ ໂດຍການແບບຊຳຊາ ແບບວ່າມັນງົບບໍ່ພໍນະ ຄັນໄປຊື້ບາດດຽວກັບໄຟຫຍ້າກັບແພງເດ້ເນາະ ເພິ່ນໂຕ ໄຟໜຶ່ງມັນເປັນ 15000 ແລ້ວບໍ. ແຕ່ວ່າດຽວນີ້ຫາຍາກ ຫຍ້າກໍຫາຍາກໄປ ນ້ອງເສຍ ນີ້ເຮືອນແບບນີ້ເລີ່ມຫາເບິ່ງຍາກແລ້ວ. ຈັກໜ້ອຍເຂົາເຈົ້າມ້າງເຮັດໃໝ່ແລ້ວເດ້. ໄມ້ເຮືອນເຂົາເຈົ້າກໍໄດ້ ເຂົາເຈົ້າມ້າງເຮັດໃໝ່ແລ້ວກໍແລ້ວແລ້ວ ບໍ່ມີໃຫ້ເຫັນແລ້ວ ບໍ່ມີໃຫ້ເບິ່ງແລ້ວ. ຝາກະແຕະນີ້ເດ້ ຝາກະຕົ້ງກະແຕະນີ້ ເພິ່ນກໍຖືຂະໜົມມາແຕ່ອັນຖົງດຽວນີ້ ແອລເຊນີ້ ເດັກນ້ອຍຫຼາຍ ເພິ່ນໃຫ້ແບ່ງປັນກັນກິນເອົາ. ເອົາຊື້ຂະໜົມປັນເອື້ອຍກິນແດ່ເດີ. ກິນເນາະ. ຮະ ຂະໜົມ ເອົາ ຂອບໃຈ ຂອບໃຈ ຂອບໃຈນະນີ້. ເອົາຂອງເຈົ້າ. ໂອ້ ບໍ່ຄົບຄົນເດີນີ້ ຢາກເອົາໄປໃຫ້ອັນຄອບຄົວຂອງອັນນັ້ນນີ້. ໂອ້ ຜູ້ນີ້ບໍ່ນຸ່ງສົ້ງ. ແມ່ເຈີກໍມາອີກໜຶ່ງອີກລຸງແລ້ວ. ໂອ້ ໝຸ່ນມາແລ້ວຂະໜົມ. ຮະ ໝຸ່ນມາແລ້ວຂະໜົມນີ້. ຮະ ປັນກັນແບບນີ້ເອົາ ມັນຈັ່ງໄດ້ກິນຄົບຄົນ. ຮະ ຂະໜົມນ້ອຍ. ໂອ້ ໝຸ່ນລະ. ຮະ ໂອ້ ອາຈິງກໍມາຢູ່ພີ້. ໂອ້ ກິນເຂົ້າຕົ້ມ. ເອົາ ອາຈິງ ປັນໝູ່ກິນ. ນີ້ ອາຈິງ ນ້ອງຊາຍຂອງນ້ອງນາລາ. ອ້າວ ດູດູດູ ປັນກັນກິນເດີ ມັນບໍ່ຄົບເດີ. ຂະໜົມອ້າຍເອົາມາໜ້ອຍມື້ນີ້ ບໍ່ໄດ້ເອົາມາຫຼາຍ. ນີ້ ມັນແຕກ ມັນໝຸ່ນໝົດລະນີ້. ປັນກັນກິນເດີ ເຈົ້າຜູ້ໃຫຍ່ເດີ ປັນນ້ອງໆກິນເດີ. ເຂົ້າໃຈບໍ່? ເຂົ້າໃຈເນາະ. ໄປ ເຫຼືອສາມຖົງ ໄປ ໄປອາຈິງ ໄປໃສລະ ອາຈິງ ໄປ. ອາຈານ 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 ນີ້ ດຽວກ່ອນເນາະ ໝູ່ເນາະ. ໝູ່ອາຈິ ໝູ່ອາຈິ. ນ້ຳໝູ່ທອງ. ນີ້ລິງບໍ່ໂຕ ລິງ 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 ລິງໂຕ. ໂອ້ ຍັງຢູ່ເນາະ ບາງຄົນຄິດວ່າບໍ່ຢູ່ແລ້ວໃດ໋. ນີ້ ເພິ່ນເອົາໄປໃສ່ອັນແກ້ມເພິ່ນໄວ້ຫະ. ດີໃຈແລ້ວ ໂຊກດີແລ້ວມື້ນີ້ ໂຊກດີແລ້ວເຈົ້າມື້ນີ້ນະ ມືບໍ່ວ່າງລະ. ເຮັດຈັ່ງໃດ ເຮັດຈັ່ງໃດ? ເອົາ ໂອ້ ເອົາຕີນຈັບໄວ້ ໂອເຄ ນີ້ ໄປ ພໍ ໄປອາເຈັງ ໄປນຳອ້າຍໄປ. ໂອ້ ໝູນ້ອຍກໍເປັນຕາແພງຂະໜາດນະ. ໂອ້ ບັກຕຸ້ຍໆເນາະ ຫັ້ນນະ. ມັນເຮັດຫຍັງຫວາ? ມັນຕີກັນບໍ? ມັນເຍາະກັນບໍນີ້? ໂອ້ ເປັນຕາຢາກຈັບຢາກບາຍເດ້ເນາະ ຕຸ້ຍໆແນວນີ້ນະ. ໂອ້ ຮູ້ໆເນາະ. ໂອ້ ບໍ່ຂີ້ລັກເລີຍໝູນ້ອຍນີ້ເດ້. ຕຸ້ຍ ຕາແພງເນາະ ໂຕນ້ອຍໆ ຕຸ້ຍໆເນາະ ໂຕຕຸ້ຍໆ ເປັນຕາແພງຂະໜາດເລີຍ. ບໍ່ໂຕຍັງບໍ່ເຄີຍຂຶ້ນມາແມ່ນບໍ່ທາງນີ້? ໂອ້ ສຽງນ້ຳໄຫຼ ນ້ຳໃສ ອັນນັ້ນ. ອໍ ທາງພີ້ແຮງເດັກນ້ອຍຫຼາຍ ຂອງເພິ່ນມາບໍ່ພໍເພິ່ນ. ມີຄົນໃຫ້ເດ້ ເພິ່ນບອກວ່າມີຄົນມາ ລາວວ່າຕົວະ ຕົວະ ຕົວະ ແປວ່າມາເນາະ ພາສາມົ້ງເພິ່ນກໍພໍເຂົ້າໃຈຢູ່ໜ້ອຍດຽວ. ຈົວ ຍໍເຕີໄປກ່ອນ ແລ້ວກໍເອົາໜົມຈົນນະ. ແຕ່ເຮືອນຫຼັງນີ້ ບໍ່ໂຕຄັກເດ້ ເຮືອນເຂົາເຈົ້າເນາະ. ໂອ້ ອາມົວກໍຢູ່ພີ້ ອາມົວ. ຂະໜົມມາ. ຄົນໃດໃຫ້ ມາ ມາພີ້ ມາພີ້. ກິນຂະໜົມມາ ແບ່ງກັນເອົາແບບນີ້ເອົາ. ອາມົວ ອາເສັງມົວອາຈິ ອາເສັງມົວອາຈິ ອາເສັງໄປໃສ? ໂອ້ ເຫ່ຍແລ້ວ ມັນແຕກ ຂະໜົມມັນໝຸ່ນເນາະ ປັນກັນກິນເດີ. ອັນນີ້ຂອງເຈົ້າບໍ່ນີ້? ຜູ້ນັ້ນໄດ້ລະ ໄປ. ໃສໃຫ້ຫຍັງ? ໂດຍ ເອົານີ້ຂະໜົມນີ້ ເອົາ. ໂອ້ ເຮັດແລ້ວບັດນີ້ຄຽດລະ. ເອົາຂະໜົມມາ ເອົາຂະໜົມ. ເອົາ ຈັບໄວ້ໃຫ້ເພິ່ນແດ່. ໄປເຮົາ ທີ່ເຮືອນຫຼັງນີ້ຕິ ຈຸດປະສົງທີ່ວ່າເພິ່ນຊິມາແລ້ວແມ່ນເຮືອນຫຼັງນີ້ ນ້ອງໃຫ້. ໂອ້ ຂະໜົມກໍພໍດີໝົດ ບໍ່ພໍຄົນຊ້ຳເດ້. ໂອ້ ມີໄກ່ຕໍ່ນຳ. ເນີ້ຍ ເຮືອນຫຼັງນີ້ນະ ເຂົາເຈົ້າຢູ່ບໍ່ ນ້ອງເສຍ? ບໍ່ຮູ້. ອໍ ຈັ່ງເອົາໄວ້ເນາະ ເບິ່ງດູຫາ. ຢູ່ ແຕ່ຖາມລາວດູຫາ ເຂົາເຈົ້າຄືເອົາໃບໄມ້ໃສ່ແບບນັ້ນ ເຂົ້າບໍ່ໄດ້ເດ້ ຄັນເອົາໃບໄມ້ໃສ່ແບບນີ້ນະ. ເຮົາເຂົ້າໄປທີ່ຜູ້ແດນບໍ່ໄດ້ເດ້ພີ່ນ້ອງເດ້. ຜິດຜີເຂົາເຈົ້າມານີ້ເສຍໝູເດ້. ຖາມດູຫາ ຢູ່ບໍ່? ແມ່ຕາງ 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 ອາຈານກໍຫົວ. ເອີ້ນເບິ່ງດູ. ມື້ນັ້ນບໍ່ເພິ່ນເຫັນລາວອັນ ເປ້ອັນເຂົ້າຄົນດຽວເນາະ ຫົວໜ້າຄອບຄົວ ໄປໄຮ່ໄປສວນພີ່ນ້ອງເອີຍ ໄປໄຮ່ໄປສວນ ໄປ ລູກເພິ່ນຫຼາຍຄົນ ເມຍກະລູກນ້ອຍເນາະ ຄາລູກນ້ອຍກັບລາວກັບເມຍເຮັດຜູ້ດຽວລາວ. ໃຫ້ມີ ໝູໄປເລີຍວ່າຂະໜົມແນ່ນອນນະ. ຄິດອອກວ່າຄອບຄົວລາວກະບໍ່ຄ່ອຍມີ ບໍ່ເພິ່ນກໍເລີຍມາຈັກມາເບິ່ງ ຈະມາເບິ່ງວ່າຂາດເຫຼືອຫຍັງ ບໍ່ເພິ່ນຈະມາຊ່ວຍຄອບຄົວລາວ ຄອບຄົວນີ້ ແຕ່ວ່າຜູ້ເປັນຜົວໜ້າຈະບໍ່ຢູ່. ອັນນີ້ລະເປັນເຮືອນຂອງອັນຜົວລາວ ອັນນັ້ນລະເປັນເຮືອນຂອງແມ່ເຖົ້າ ໜ້າຊິເປັນແບບນັ້ນ. ມາພີ້ແມ່ເຖົ້າ ຂ້ອຍມີແນວຊິລົມນຳ. ໝູໄປແລ້ວມາຂະໜົມ. ມັນຕິດ ດຽວອ້າຍຊິໄປ. ແຕ່ບໍ່ໂຕຄິດວ່າມີແຕ່ແຄມທາງ ມັນເຂົ້າມາໃນແບບນີ້ອີກເດ້. ທຳອິດອາມາ ອ້າຍກໍຍັງແປກ ຍັງຕື່ນເຕັ້ນ ຍັງແປກຫູແປກຕາແບບໃດແບບໜຶ່ງ ອ້າຍບໍ່ເຄີຍເຫັນ. ແຕ່ແບບນີ້ນີ້ບໍ່? ບ້ານຫ້ວຍງູນະພີ່ນ້ອງເນາະ ບໍ່ເພິ່ນກໍຊິຫາໂອກາດໄປຢູ່ກັບນ້ອງວັນໂຕ ກາຍບ້ານແກ້ວນາທາງ ຕ້ອງເອົາລົດຂ້າມນ້ຳ ຂ້າມນ້ຳປຸຍ ຕ້ອງເອົາລົດຂ້າມນ້ຳປຸຍໄປອີກ. ອັນນີ້ເຮືອນຂອງອັນລູກຊາຍຫຼືລູກເຂີຍ? ເຮືອນຂອງລູກຊາຍເຈົ້າ. ແລ້ວອັນນັ້ນລະເປັນເຮືອນເຈົ້າເນາະ? ໂອ ເຮືອນເຈົ້າລະຫຼັງນັ້ນພຸ້ນ. ໂອ ອັນນີ້ລະເປັນລູກຊາຍຂອງເຈົ້ານີ້. ລາວບໍ່ຢູ່ແຕ່. ລາວມີລູກຈັກຄົນກໍລູກນ້ອຍລາວຫະ? ມີສີ່ຄົນ ມີຜູ້ໜຶ່ງຫັ້ນຍັງນ້ອຍໆຢູ່ເນາະ. ກໍເກີດ ເຂົາເຈົ້າບໍ່ຢູ່ນະ ເຂົາເຈົ້າໄປໄຮ່ແຕ່ ໄປໝົດເລີຍ. ມື້ນັ້ນຂ້ອຍເຫັນລາວຍ່າງໄປໄຮ່ ໄປທາງພຸ້ນພຸ້ນ ບັກໄກໆ ກະໄປທາງເຂື່ອນພຸ້ນນະ. ໄປໄກນະ ເຮົາໄປ ຂ້າມນ້ຳບໍ? ໂອ້ ບ່າວເພື່ອນເຫັນລາວຍ່າງໄປມາ ແລ້ວມື້ນີ້ລາວຄ່ອຍຊິມາເບິ່ງວ່າເຮືອນລາວນີ້ຂາດຫຍັງແດ່ ມີຖ້ວຍຈານລ້ານແປ້ນມີບໍ່? ຄັນບໍ່ມີລະຂ້ອຍຊິຊື້ມາຊ່ອຍ. ຂ້ອຍເຫັນລາວວ່າລູກເຕົ້າລາວຫຼາຍຄົນ ຊິຊື້ເຄື່ອງຊື້ຂອງມາຊ່ວຍເຫຼືອ ລະຢາກຮູ້ ຢາກເບິ່ງຫັ້ນນະ ຢາກມາຫາລາວ ແຕ່ວ່າລາວບໍ່ຢູ່ເຮືອນ. ບັດນີ້ລະ ຂ້ອຍລະເຫັນລາວເອົາໃບໄມ້ອັນຕິດໄວ້ຂ້າງເຮືອນນັ້ນ ເຂົ້າບໍ່ໄດ້ບໍ່ເຮືອນນະ? ບໍ່ຮູ້ແຕ່ ມັນຊິບໍ່ຜິດຮີດຜິດຄອງບໍ່? ບໍ່ແມ່ເຖົ້າ ອັນເຮືອນຫັ້ນນະ ອັນລາວເອົາໃບໄມ້ມາສຽບໄວ້ແບບນັ້ນນະ ເຂົ້າບໍ່ໄດ້ແມ່ນບໍ່? ບໍ່ຜິດຮີດບໍ່? ບໍ່ຜິດຜີບໍ່? ແຕ່ ເຂົ້າຂອງເຈົ້າລະບໍ່ຜິດ. ເຈົ້າຖາມລາວດູຫາ ຖາມພາສາມົ້ງລາວດູຫາ ຖາມແມ່ເຖົ້ານີ້ນະ. ຖ້າມັນບໍ່ຜິດລະຂ້ອຍຈະເຂົ້າໄປເບິ່ງຫັ້ນດອກວ່າ ຈະເຂົ້າໄປເບິ່ງໃນເຮືອນວ່າຂາດເຫຼືອຫຍັງແດ່ຫັ້ນນະ. ລອງຖາມລາວເບິ່ງດູ ຖາມແມ່ເຖົ້ານີ້. ລາວວ່າແນວໃດ? ບໍ່ຜິດເດ້. ໂອເຄເນາະ. ດີລະ ມີລ່າມມື້ນີ້ ມີແມ່ເຖົ້າເພິ່ນແປພາສາໃຫ້. ກະເຮືອນກະບໍ່ໄດ້ໃສ່ກຸນແຈເນາະ. ຂ້ອຍເຫັນລູກລາວຫຼາຍຄົນ ແລ້ວກະເຮືອນຫຼັງນ້ອຍເດ້ ຂ້ອຍກະເລີຍຢາກຊື້ຂອງ ຊື້ເຄື່ອງຊື້ຂອງມາຊ່ອຍຫັ້ນນະ. ຂ້ອຍເຄີຍມາເທື່ອໜຶ່ງແລ້ວເດ້ ເຮືອນຫຼັງນີ້. ເຄີຍມາເຈີລາວເທື່ອໜຶ່ງລະ ຕອນນັ້ນລາວກຳລັງໄດ້ລູກໃໝ່ຕອນນັ້ນ. ຂໍອະນຸຍາດເຂົ້າໄປເດີ. ເປັນລູກຊາຍເຈົ້າເນາະ? ໂອ້ ເຂົາເຈົ້ານອນ ເຂົາເຈົ້ານອນ ສະແດງວ່າຜ້າຫົ່ມຜ້າປຸກນີ້ ເວລາໄປໄຮ່ກະຫຸບໄປໝົດເລີຍ. ໂອ້ ເບິ່ງໂຕເຂົ້າມາໃນ ສະແດງວ່າເວລາຊິມາບ້ານກະຕ້ອງຫຸບຜ້າຫົ່ມມາພີ້. ສະແດງວ່າຜ້າຫົ່ມນີ້ມີບໍ່ຫຼາຍເນາະ ມີບໍ່ພໍ ບໍ່ພຽງພໍ ຖ້າມີ ຍັງບໍ່ພໍ ສະແດງວ່າຂາດຜ້າຫົ່ມ. ແລ້ວກະຖ້ວຍຈານລ້ານແປ້ນເດ້ ຖ້ວຍມີຫຼາຍບໍ່? ຖ້ວຍບ່ວງແມ່ນຫຍັງ? ເບິ່ງດູຫາມີຫຍັງແດ່? ເບິ່ງດູ ເບິ່ງໃນຕູ້ກັບເຂົ້ານີ້ ເບິ່ງໂຕນີ້ ບໍ່ມີຫຍັງເນາະ. ຂໍອະນຸຍາດເບິ່ງເດີນີ້ ນີ້ເນາະ ກະບໍ່ໄດ້ມີ ກະບໍ່ໄດ້ຫຼາຍ ດຽວເພິ່ນຊິ ໂອເຄເນາະ. ສະແດງວ່າລາວມີ ເຮືອນລາວມີໄຟຟ້າເນາະ. ໄຟຟ້າມີບໍ່ແມ່ເຖົ້າ? ໄຟຟ້າມີເນາະ ໄຟຟ້າ. ໄຟຟ້າບໍ່ໄດ້ມີເທື່ອ. ເອົາ ໄຟຟ້າຍັງບໍ່ມີ. ຍັງ. ໂອ້ ຄັນມີໄຟຟ້າລາວວ່າຊິຊື້ກະທະໄຟຟ້າໃຫ້ຊັ້ນດອກ. ບໍ່ມີໄຟຟ້າແລ້ວ ເອົາແຜ່ນໂຊລາເຊວຫ້ອຍນະ. ເອົາ ແລ້ວກາງຄືນລາວເປີດໄຟແນວໃດ? ບໍ່ມີເຕ ມີແຕ່ເປີດໂຄມ ເປີດຫຍັງ ເປີດຕະກຽງໄປລະເນາະ. ໂອ້ ອັນນີ້ ອັນເຕົານີ້ກະເປັນເຕົາຂອງທາງການເພິ່ນ ທາງເມືອງເພິ່ນເອົາມາຊ່ວຍເຫຼືອ ອັນນີ້ນະ ເອົາມາຊ່ວຍເຫຼືອ ມາໃຫ້ ມາບໍລິຈາກຊ່ວຍເຫຼືອຄອບຄົວ. ຊັ້ນຂ້ອຍຊິຊື້ຄຸນີ້ຄຸໜຶ່ງ ຄຸໃສ່ນ້ຳນີ້ ແລ້ວກະຊິຊື້ຖ້ວຍບ່ວງ ແລ້ວກະແຜງໂຊລາເຊວ ຜ້າຫົ່ມຜ້າປົກ ແລ້ວກະເດັກນ້ອຍກະບໍ່ມີເສື້ອຜ້າດອກເນາະ ເສື້ອຜ້າບໍ່ຫຼາຍດອກເນາະ. ດຽວຊິຊື້ເສື້ອຜ້າມານຳ. ເຂົ້າກິນຫັ້ນມີຢູ່ເນາະ ເຂົ້າກິນຍັງພໍມີຢູ່ ເຂົ້າກິນຍັງພໍມີຢູ່ ລະເອົາຢ່າງອື່ນເອົາ ຄັນມີເຂົ້າລະ ຄັນບໍ່ມີລະຊິຊື້ເຂົ້າເອົາດອກ ຄັນມີລະກະດີ. ແມ່ນລະ ເຂົ້າລະ ເຂົ້າມີຢູ່ ດຽວຊື້ຢ່າງອື່ນແທນ. ໂອເຄ ສິ່ງທີ່ຈຳເປັນກະຄືຖ້ວຍບ່ວງ ຖ້ວຍຈານ ລ້ານແປ້ນ ຜ້າຫົ່ມຜ້າປົກ ແລ້ວກະເສື້ອຜ້າເດັກນ້ອຍ ແລ້ວກະໄຟໃຫ້ແສງສະຫວ່າງໃນຍາມຄ່ຳຄືນ. ມ.1 ລາວບໍ່ມີບໍ່? ມ.1 ໜຶ້ງເຂົ້າ ເປັນລູກຊາຍກົກເຈົ້າແຕ່. ມີແຕ່ ໂອ້ ມີແຕ່ມວຍ ມີແຕ່ມວຍ ແຕ່ວ່າບໍ່ເຫັນ ມ.1 ດຽວບ່າວເພີນຊິຊື້ເອົາໄປໃຫ້. ໂອ້ ດຽວບ່າວເພີນຊິຊື້ໃຫ້ອີກອັນໜຶ່ງ ມີໝໍ້ນຳເດີ ຈື່ຊ່ອຍກັນເດີເພິ່ນໂຕ ຈື່ຊ່ອຍອ້າຍເດີ. ຂອບໃຈເດີແມ່ເຖົ້າເດີ. ແລ້ວຂ້ອຍຊິກັບມາອີກມື້ອື່ນ ຂ້ອຍຊິມາ. ລາວຊິມາມື້ໃດ? ລາວມາບ້ານຫັ້ນປະມານມື້ໃດ? ໄປນອນພຸ້ນແຕ່ ໄປນອນທາງໄຮ່. ໂອ້ ໜ້າຊິດົນເນາະ ເບິ່ງຊົງຄືຊິຫຼາຍມື້ຢູ່. ນ້ອງຫົວເດ ມາມື້ໃດນ້ອງຫົວ? ບໍ່ຮູ້ເລີຍ. ຊັ້ນດຽວຊິໃຫ້ອາເສັງ ຫຼືວ່າໃຫ້ນ້ອງນາລາມາຖາມເອົາ ມາຖາມວ່າເຂົາເຈົ້າມາບ້ານມື້ໃດລະ ມາມື້ໃດລະ ອ້າຍຊິມາຫາອີກ. ຄັນເຂົາເຈົ້າມາບ້ານມື້ໃດລະ ເຮົາຊິມາຫາເດີແມ່ເຖົ້າເດີ. ເຮົາມີແນວຊິໃຫ້ ຕາມທີ່ເຫັນຫັ້ນແຫຼະ ຕາມທີ່ເບິ່ງຫັ້ນແຫຼະ ຂອງທີ່ມັນຈຳເປັນເນາະ. ແລ້ວເຮືອນແມ່ເຖົ້າເດ ບໍ່ມີໄຟຟ້າບໍ່? ເຮືອນແມ່ເຖົ້າມີເນາະ? ບໍ່ມີເຕ. ໂອ້ ບໍ່ມີໄຟຟ້າ. ເອົາ ຊິເຈົ້າຢູ່ແນວໃດຊະ? ໃຊ້ໄຟອັນແດດ ແສງແດດຫັ້ນແຫຼະເຕ. ບໍ່ ເຮືອນຫຼັງນີ້ບໍ່ມີ ເຮືອນຫຼັງນັ້ນກໍບໍ່ມີ. ແຕ່ວ່າເຮືອນຫຼັງນີ້ມີ. ຫຼັງນີ້ມີ. ເຂົ້າໄຟກໍແພງເດ້ ເຂົ້າໄຟກໍໄດ້. ຊັ້ນດຽວອັນມື້ອື່ນ ດຽວເພິ່ນຊິໄປຈັດແຈງສິ່ງຂອງທີ່ຊິເອົາໃຫ້ເຂົາເຈົ້ານີ້ ຕຽມໄວ້ ລະຮູ້ວ່າເຂົາເຈົ້າມາບ້ານເມື່ອໃດລະ ເພິ່ນຊິມາໃໝ່ເນາະ ພີ່ນ້ອງເນາະ. ເພິ່ນຊິມາອີກ ເພິ່ນຊິມາອີກ. ເດັກນ້ອຍຫຼາຍ ເພິ່ນເອົາຂະໜົມມາບໍ່ພໍມື້ນີ້ ຂະໜົມນ້ອຍ ຂະໜົມໝົດ. ເອົານັ້ນເດີແມ່ເຖົ້າເດີ ແລ້ວຂ້ອຍຊິມາໃໝ່ເດີ ແລ້ວຂ້ອຍຊິມາຫາລາວ ແລ້ວເຈົ້າບອກລູກຊາຍເຈົ້າແດ່ເດີ ບອກລາວແດ່ວ່າຂ້ອຍຊິມາຫາລາວ. ໂດຍ ວ່າເຈົ້າ ກໍຊິເປັນສອງຄອບຄົວ ຄອບຄົວຂອງນ້ອງເຊຍນີ້ ແລ້ວກໍຄອບຄົວຂອງອ້າຍອັນນີ້. ລາວຊື່ຫຍັງລູກຊາຍເຈົ້າຫະ? ຊື່ຕອງ ທ້າວຕອງ. ເມື່ອວານນີ້ລາວມາເນາະ. ມື້ນີ້ໄປ ມື້ອັນຂ້ອຍມາແຕ່ອັນບ້ານຫ້ວຍຂົວຫຼວງ ຂ້ອຍເຈີລາວຢູ່ອັນທາງໄປໄຮ່ນະ ໄປເຂື່ອນຫັ້ນນະ ເຫັນລາວແບກເຂົ້າໄປຢູ່. ມື້ນັ້ນນະ ມື້ກ່ອນ ສອງສາມມື້ຫຼັງ. ໂອເຄ ແລ້ວຊິຕຽມເຄື່ອງຂອງມາ. ໂອເຄເນາະພີ່ນ້ອງເນາະ ກໍມີແຕ່ສ່ຳນີ້ແຫຼະທີ່ບ່າວເພີນຊິໃຫ້ເບິ່ງເນາະພີ່ນ້ອງ. ເອົາໄວ້ເຈີກັນໃນອັນມື້ບ່າວເພີນມາອີກເທື່ອໜຶ່ງເນາະພີ່ນ້ອງ. ດຽວເພີນຕ້ອງຂໍຕົວລາກ່ອນພີ່ນ້ອງ ກໍເລີ່ມຄ່ຳລະ ເລີ່ມມືດລະ. ເອົາໄວ້ເຈີກັນໃນມື້ໜ້າເດີ ໄປກັບ. ນ້ອງເຊຍ ຖ້າເຈົ້າໄດ້ໝໍ້ໄຟຟ້າມານີ້ ເຈົ້າກໍຮູ້ສຶກວ່າມັນກໍຊິດີບໍ່? ເຈົ້າກໍຊິດີໃຈບໍ່? ດີໃຈເນາະ ເຮັດຢູ່ເຮັດກິນ ມັນຈັ່ງບໍ່ໄດ້ດັງໄຟເນາະ ສຽບໄຟ ແຕ່ວ່າລະມັດລະວັງເລື່ອງໄຟຟ້າ ຢ່າໃຫ້ອັນນ້ຳມັນຖືກກົ້ນມັນ ເວລາລ້າງໝໍ້ນະ ນ້ຳຖືກກົ້ນມັນຊິຊັອດ ມັນຊິຊັອດເຈົ້າຫັ້ນແຫຼະ ຕ້ອງໃຊ້ລະມັດລະວັງ. ໝໍ້ໄຟຟ້າມັນກໍດີ ມັນເຮັດຢູ່ເຮັດກິນງ່າຍເນາະ. ໂອ້ ເນາະ ກິນງ່າຍ ສະດວກສະບາຍເດ້ ກິນງ່າຍເດ້. ໄປຈັກມື້ລະພໍ່ເຈົ້າໄປໄຮ່? ໄປມື້ໜຶ່ງມື້ລະ ໄປວານນີ້ລະ. ໂອ້ ເຂົາເຈົ້າເອົາເຂົ້າເກືອກໍສົມພໍແລ້ວ ມັນຈັ່ງຕຸ້ຍເນາະ. ເອົາເຂົ້າອ່ອນເກືອ ເຂົາເຈົ້າເອົາເຂົ້າເຈົ້າ ເຂົ້າອ່ອນທີ່ອັນເຂົາເຈົ້າກິນບໍ່ໝົດ ແລ້ວເຂົາເຈົ້າເອົາເກືອນະ ມັນເລີຍຕຸ້ຍ ໝູນ້ອຍນີ້. ນີ້ ຕອນຫຳຮຽບຮ້ອຍເດ້ ຫຳບໍ່ມີແລ້ວນີ້ ເອົາຫຳອອກລະ. ຫັ້ນນະ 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 ໂອ້ ຕີກັນລະ ນ້ອຍໆກໍໄດ້ ຮະ ນ້ອຍໆກໍຮູ້ຈັກຕີກັນເນາະ ຍັບທຳກັນ ຍັບເຂົ້າກັນລະ. ໄດ້ກິນແລ້ວໝາກລຳໄຍປີນີ້ ລຸກເປັນໝາກ. ເຮົາແຍກກັນຢູ່ນີ້ເດີ. ອ້າວ ເຮົາໄປຢູ່ເຮືອນເນາະ ຄອບຄົວຜູ້ໃດນ້ອງເສຍ ຄອບຄົວອ້າຍຫຍັງ ລາວໄປໄຮ່ມື້ເຊົ້ານີ້ ລາວໄປໄຮ່ ລາວຊິ ເພິ່ນຊິມານີ້ ລາວກໍພໍດີ ລາວບໍ່ໄດ້ ລາວມາຈັ່ງຊີ້ ຊື້ເຄື່ອງຊື້ຂອງຊ່ອຍເຫຼືອລາວ ເຫັນລາວລູກຫຼາຍຄົນ ແລ້ວກໍເຮືອນຫຼັງນ້ອຍແດ່ ໄຟຟ້າກໍບໍ່ມີ ແມ່ນ ເລີຍຊິຊື້ໝໍ້ແຫ້ງແຈກກະໂປະ ຖ້ວຍຖ້ວງໂອຈານ ໂອ້ ກະໂປະກໍບໍ່ມີ ໝໍ້ກໍບໍ່ມີ ແມ່ນ ໄປຊື້ມາໃຫ້ລາວ ເອົາໄວ້ລາວມາເຮືອນກ່ອນ ຊິໄປຊື້ໄວ້ ຊື້ໃຫ້ຄອບຄົວນີ້ນຳ ໄປ ເອົາໄປເດີ. ແມ່ນບໍ່ ພຸ້ນນະ ມາມື້ນີ້ ແຕ່ວ່າລາວບໍ່ຢູ່ເຮືອນ ຄືຊິໄປຊື້ໄວ້ ມື້ລາວມາກໍຈັ່ງຊິມາໃໝ່ ນ້ອງອາເຊັງ ພີ່ນ້ອງເອີຍ. ປົກກະຕິອ້າຍຈັບຄືບໍ່ອາຍກ້ອງນະ ມື້ນີ້ອ້າຍຈັບຄືອາຍ. ປົກກະຕິບໍ່ ຄືວ່າບໍ່ອາຍ ບໍ່ອາຍກ້ອງອ້າຍ ບັດປ່ຽນມາເປັນເບິ່ງໂຕຈັບກ້ອງແລ້ວວ່າອາຍ. ອາຍກ້ອງ ຫຼືວ່າອາຍຕາກ້ອງແທ້ນີ້? ໂອ້ ເບິ່ງໂຕກໍຢອກເກັ່ງ ອາຍຕາກ້ອງ. ບໍ່ໄດ້ໄປໄຮ່ຫວາ? ກະເອົານ້ອງສາວລະ ນ້ອງສາວກະ ນ້ອງສາວກາງກະເດ້ ໄປບໍ່? ໄປນຳນ້ອງງົວ ໄປຊ່ອຍເຂົາບໍ່? ເອົາແຮງ ໄປເອົາແຮງ ແລ້ວນ້ອງອາເຊັງ ແລ້ວລ້ຽງນ້ອງ ແມ່ເຈົ້າເດ້ຊະ? ໄປເອົາແຮງ ແລ້ວປ່ອຍໃຫ້ນ້ອງອາເຊັງຮັບໜ້າທີ່ລ້ຽງນ້ອງ ລ້ຽງນ້ອງສາວລະ ໂອ້ ນ້ອງສາວຢູ່ໃສ? ລ້ຽງນ້ອງຄືບໍ່ເຫັນມີນ້ອງ ນ້ອງນອນ ນ້ອງນອນ ກໍຮຽກວ່ານ້ອງໄປທີ່ພໍ່ແດນແລ້ວ ບໍ່ຮູ້ທີ່ພໍ່ແດນເລີຍ ແລ້ວບໍ່ໄດ້ລ້ຽງນ້ອງ ບໍ່ກຸ້ມນ້ອງນະ ເອົານ້ອງ ເອົານ້ອງ ມື້ນັ້ນຊິເຈົ້າໄປຫຍັງ ໄປເດີນຮົ່ມມາ? ໄປ ໄປປິດເດີນຊື່ໆ ບໍ່ໄດ້ມີແຂ່ງຂັນຫຍັງເນາະ ເຫັນຫຼາຍລູກໄປມື້ນັ້ນ ໄປປິດເດີນ ນ້ອງປະຕັງກໍໄປ. ໂອເຄ ອ້າຍເມືອກ່ອນເດີ ອ້າຍມາອັນນີ້ຮຽກໄວ້ໜຶ່ງ ຂອບໃຈ ແລ້ວຈັ່ງຊິມາໃໝ່. ໂດຍ ມີແນວໃດຈັ່ງຄຸຍກັນຕື່ມ. ໂດຍ ໂດຍ. ນີ້ເຮືອນຫຼັງນີ້ກໍເປັນເຮືອນຫຼັງໃໝ່ແລ້ວນີ້ ແຕ່ເກົ່າກໍເປັນເຮືອນມຸງຫຍ້ານີ້ເນາະ ເປັນຫຼັງໃໝ່ລະ. ມັນກໍຊິງາມຢູ່ເນາະ ເພາະວ່າມັນເປັນດິນໃໝ່ ດິນເຂົາເຈົ້າດຸດໃໝ່ ແລ້ວມັນດິນອ່ອນ ມັນດິນອ່ອນ ແລ້ວເຂົາເຈົ້າປູກຜັກນີ້ ປູກຜັກນອກລະດູ ພໍໄດ້ກິນພີ່ນ້ອງເອີຍ. ມັນບໍ່ມີປຸຍ ບໍ່ມີສານເຄມີ ດີແລ້ວ ຜັກແບບນີ້ລະປອດໄພ ຜັກທີ່ປອດໄພລະ ຜັກແບບນີ້ ຜັກງາມໆ ຂຽວໆ ອັນນັ້ນນະບໍ່ກ້າກິນ ງາມໂພດ ຢ້ານ. ລົງມານີ້ກໍເປັນບ້ານຂອງນ້ອງນາລາ ເຮືອນນ້ອງນາລາຫຼັງນີ້. ກໍຖ້າວ່າອ້າຍເປັນອັນພໍ່ຂອງອັນນ້ອງນາລານີ້ ອ້າຍຊິບໍ່ດຸດອອກນະ ຄືວ່າແຫຼະ ລາວກໍຈຳເປັນຕ້ອງຊູມເບິ່ງ ກຳລັງເສີມສວຍຢູ່ ກຳລັງເສີມສວຍຢູ່. ບໍ່ຮູ້ຕົວເດ້. ເຂົາເຈົ້າກໍຈຳເປັນຕ້ອງໄດ້ອັນດູດລົມ ເພາະຖ້າບໍ່ດູດລົມແລ້ວມັນອັນນັ້ນ ມັນອັນນັ້ນພີ່ນ້ອງເອີຍ ມັນສັ່ນ ມັນທາງຂຶ້ນບໍ່ມີ ບໍ່ມີທາງຂຶ້ນ ບໍ່ມີທາງເຂົ້າ. ໄປ ສຳພາດນ້ອງນາລາຄື ເອົານາລາ ເຮືອນເຈົ້ານີ້ເຮັດແບບນີ້ນີ້ແຫຼະ ອັນນີ້ເຮັດພໍຢູ່ ຫຼືວ່າເຮັດແບບນີ້ ຍັງເຮັດໃໝ່ຢູ່ບໍ່? ເຮັດຫຼັງນັ້ນແລ້ວກ່ອນ ລະຊິມາເຮັດຢູ່ນີ້ ແຕ່ວ່າປີນີ້ມັນບໍ່ທັນ ກໍເລີຍມາເຮັດເຮືອນຫຼັງນີ້ພໍຢູ່ໄປກ່ອນ. ບໍ່ຮູ້ເລີຍ ເພາະວ່າຊິເຮັດຄືກັນປີນີ້ນະ. ລາວຊິເຮັດຢູ່ນີ້ ແລ້ວໂຕນີ້ເປັນເຮືອນຄົວ ກະເທີນໄດ້ເຮັດແລ້ວບໍ່ມ້າງເນາະ. ລາວສົມພໍລາວຈັ່ງເອົາຫຍັບມາຕິດອັນທາງຝັ່ງນີ້ ເພາະວ່າເຮືອນຫຼັງນີ້ນີ້ລາວຊິເຮັດໄວ້ເປັນເຮືອນຄົວ ແຕ່ກໍຢູ່ໄປຊ້ຳຊາ. ແຕ່ຖ້າເກີດວ່າຄົນທີ່ເປັນນາຍຊ່າງກໍຄືອ້າຍຂອງລາວ ກໍຄືລຸງເຈົ້າເນາະ ລາວເປັນນາຍຊ່າງ ລາວເຮັດ ລາວກຳລັງຮັບເໝົາເຮັດເຮືອນຫຼັງທີ່ເຮົາມາຫັ້ນພີ່ນ້ອງເອີຍ ເຮືອນຫຼັງນັ້ນ. ບັດນີ້ລະເຮັດເຮືອນຫຼັງນັ້ນແລ້ວ ແລ້ວລາວຊິເຮັດໃຫ້ນ້ອງຊາຍ ກໍຄືພໍ່ນ້ອງລາລານີ້ ຊິເຮັດຢູ່ນີ້ ເຮັດມານີ້ ກະເຮັດໃຫ້ພໍ່ນ້ອງລາລາ. ພໍ່ເຈົ້າກໍເປັນນ້ອງຊາຍລາວ ລາວເປັນອ້າຍເຈົ້າ ເປັນອ້າຍພໍ່ເຈົ້າ. ເວົ້າໄປເວົ້າມາກໍສັບສົນງົງນຳ ເພິ່ນ ລີ້ນພັນກັນໄປນຳ. ອັນນີ້ກໍເປັນຫີນ ສ່ວນຫຼາຍທາງນີ້ມີແຕ່ຫີນ ອັນຫີນແບບນີ້ເດ້ ມີແຕ່ຫີນຜາ ຫີນເຮັດເຮືອນ. ແຖວອ້າຍເຂົາໄປຫີນ ຫີນແບບຫີນເອົາຈາກນ້ຳຂອງນະວ່າໂຕ ມັນຊິເປັນຫີນເປັນໜ່ວຍອັນແບບໜຶ່ງແບບໃດແບບໜຶ່ງ ອັນນັ້ນລະມັນເຮັດຄົນງ່າຍ. ອັນນີ້ຫີນ ອັນນີ້ເຂົາເວລາປະສົມປູນນີ້ ໂອ້ ເຈັບຫຼັງເຈັບແອວ ເອົາຈົກຄົນ ເອົາຊ້ອນຄົນນີ້ຍາກ ຄັນບໍ່ໃສ່ໂມ່ນະ ມັນບໍ່ໄປບໍ່ມາເລີຍລະ. ມັນມີເບີຂອງມັນຢູ່. ເບີນ້ອຍເບີໃຫຍ່ ມັນມີຫຼາຍເບີໄດ໋ ມັນມີຫຼາຍເບີ ເບີລະອຽດ ເບີນ້ອຍໄປ. ປະເພດຫີນນີ້ເອົາເບີແບບໃດມັນຄັກເບິ່ງໂຕ? ມັນມີແຕ່ລະຂັ້ນຕອນ ເຮົາເທຄານກໍໃສ່ອີກເບີໜຶ່ງ ແລ້ວເຮົາເທພື້ນກໍອີກເບີໜຶ່ງ ຈັ່ງຊີ້ນະ. ເທພື້ນເບີໜຶ່ງເນາະ ເທພື້ນລະເມັດນ້ອຍເນາະ. ແມ່ນ ແລ້ວສ່ວນເຮົາເທຄານໃສ່ເມັດໃຫຍ່ໄດ້ກໍໄດ້. ມັນມີຫຼາຍເບີ ມັນເປັນຫີນຜາພີ່ນ້ອງ ຫີນພູຫີນຜາ ບໍ່ຄືແຖວບ້ານເຮົາ ບ້ານເຮົາຊິເປັນຫີນເອົາດູດອອກມາຈາກນ້ຳຂອງ ເປັນຫີນອັນນັ້ນ. ເຮືອນແມ່ຂອງລາວກໍຢູ່ໃກ້ໆກັນ. ເອົ້າ ລາວຄືບໍ່ເອົາໄຟໃຫ້ລູກຊາຍລາວໃຊ້ຫວາ? ອ້າຍກໍຍັງງົງ ລາວເປັນລູກຊາຍກົກອ້າຍນະ ທັງໆທີ່ລາວກໍມີໄຟຟ້າ ລາວຄືບໍ່ແບ່ງໃຫ້ຕໍ່ໃຫ້ເຂົາໃຊ້ເດ? ນີ້ເຮືອນຫຼັງອ້າຍທີ່ບ່ອນຫົວລ້ານໆແດ່ນະ ທີ່ເຮົາໄປອັນຖ່າຍຮູບ ແລ້ວເຮົາໄປເບິ່ງລູກລາວໄດ້ລູກນ້ອຍຫັ້ນນະ. ຢູ່ພຸ້ນນະ. ຢູ່ສູງນະ. ຢູ່ເທິງພຸ້ນນະ. ແລ້ວເຂົາບໍ່ມີໄຟ. ລາວບໍ່ມີໄຟຟ້າ ແຕ່ວ່າແມ່ລາວຫັ້ນມີໄຟ ແມ່ລາວຄືບໍ່ຕໍ່ໄຟໃຫ້ລາວໃຊ້ນຳຫວາ? ເນາະ ເຮືອນໃກ້ໆກັນ ປານນີ້ມານີ້ລະ ເຮືອນຕິດໆກັນເລີຍ. ອັນນີ້ກໍມີເນາະ. ແມ່ນບໍ່ ຫຼືວ່າເຮືອນຫຼັງລຸ່ມບະ ເຮືອນແມ່ລາວ? ລາວຊິບອກວ່າເຮືອນຫຼັງນັ້ນ. ຫຼັງລຸ່ມເນາະ ຫຼັງລຸ່ມ ແມ່ນ ຫຼືຫຼັງເທິງວະ? ອ້າຍງົງເລີຍ. ຫຼັງເທິງ ຫຼັງເທິງ ເພາະວ່າເມື່ອກີ້ເຮົາມາຫັ້ນລະ ເຂົາຫັ້ນຫຼັງເທິງ. ແຕ່ເຮືອນຫຼັງລຸ່ມເປັນເຮືອນຂອງປ້າອັນນັ້ນຫັ້ນເນາະ. ແມ່ນ. ບໍ່ມີຫຍັງວະ ບໍ່ມີໄຟ. ອ້າຍວ່າຊິຊື້ໝໍ້ຂະໜາດໄຟຟ້າໃຫ້ ແຕ່ວ່າບໍ່ມີໄຟຟ້າ ແລ້ວມີແຕ່ຊື້ແຜງໂຊລາເຊວ ຊື້ໝໍ້ໄຟຟ້າມາກໍບໍ່ມີໄຟເຮັດ ບໍ່ມີໄຟໃຊ້ຄືເກົ່າຫັ້ນລະ. ອ້າຍກໍຍັງງົງ ເຂົາເຈົ້າຄືບໍ່ປັນກັນໃຊ້ໄຟ. ໂອເຄເນາະພີ່ນ້ອງເນາະ ດຽວບ່າວເພິ່ນກໍຊິຕຽມຕົວກັບກ່ອນພີ່ນ້ອງເອີຍ ເພາະວ່າມັນເລີ່ມຄ່ຳເລີ່ມມືດແລ້ວ. ອັນນີ້ກໍເປັນເຮືອນຂອງນ້ອງນາລາ ເປັນບ້ານຂອງນ້ອງນາລາ ນ້ອງນາລາຍ່າງເນາະພີ່ນ້ອງ ແຊຍ່າງ. ມື້ນີ້ກໍຊິເຂີນໆອາຍໆ ເພາະວ່າມີຕາກ້ອງສຸດຫຼໍ່ມານຳພີ່ນ້ອງ. ຖ້າເປັນບ່າວເພິ່ນຖ່າຍຈັບກ້ອງນະ ນ້ອງເລີງແລ້ວ ແຕ່ວ່າມື້ນີ້ເປັນນ້ອງເວີນໂຕມາ ນ້ອງອາເສັງບໍ່ຈັກແນວຢູ່ເລີຍ ດີ້ນສັກດີ້ນສັກງໍຢູ່ ໂຄ້ງພຸ້ນໂຄ້ງພີ້ຢູ່ພີ່ນ້ອງ ບໍ່ຈັກແນວຢູ່ ຈັ່ງວ່າ ໂອ້ ຫາກໍເຄີຍເຫັນອາເສັງເຂີນກ້ອງກໍມື້ນີ້ລະ. ໂອເຄເນາະພີ່ນ້ອງເນາະ ດຽວເພິ່ນຊິຂໍຕົວກັບກ່ອນລະ. ບ່າວເພິ່ນຊິໄປຕະຫຼາດມື້ອື່ນ ໄດ້ເຄື່ອງຂອງໄດ້ຫຍັງແດ່ລະ ບ່າວເພິ່ນຊິເອົາມາເນາະພີ່ນ້ອງເນາະ ເອົາມາມື້ອື່ນ. ມື້ໃດລາວມາລະໂທບອກອ້າຍແດ່ເດີ ຫຼືວ່າໃຫ້ນ້ອງອາເຈັງຂຶ້ນໄປເບິ່ງ ແລ້ວກະມາບອກເຈົ້າ ແລ້ວກະໃຫ້ເຈົ້າອັນໂທບອກອ້າຍ ດຽວອ້າຍຊິເອົາຂະໜົມໃຫ້ອາເຈັງດອກ ເອົາຂະໜົມໃຫ້ອາເຈັງ ຈ້າງນ້ອງໄປເບິ່ງໃຫ້ເນາະ. ຢ່າລືມເດີນ້ອງຫຼ້າເດີ. ແລ້ວອ້າຍຊິຟ້າວມາ ອ້າຍຊິໄປຊື້ເຄື່ອງຊື້ຂອງຕຽມໄວ້. ແລ້ວເຈົ້າຊິໄປໃສ? ໄປຮັບເອົາແມ່. ອໍ ໄປຮັບເອົາລາວກ່ອນ ຈັກໜ່ອຍແມ່ລາວຖ້າດົນ. ໂອເຄເນາະພີ່ນ້ອງເນາະ ດຽວບ່າວເທີນກໍຊິຂໍຕົວອຳລາພາຈາກກ່ອນພີ່ນ້ອງ ເພາະວ່າມັນເລີ່ມຄ່ຳເລີ່ມມືດແລ້ວເນາະ. ອັນນີ້ກໍເປັນມື້ທີ່ວ່າບ່າວເທີນມາເບິ່ງ ມາສອບຖາມ ແລ້ວກໍມາກະກຽມຕຽມໄວ້ ນ້ອງລາລາກໍຊິໄປຮັບແມ່ລະ. ເອົາໄວ້ເຈີກັນໃນມື້ໜ້າເດີ. ສຳລັບມື້ນີ້ສະບາຍດີພີ່ນ້ອງ. ກຸນແຈເຮົາຢູ່ໃສເບິດໂຕ? ອໍ ຢູ່ນີ້ ຫາເຈີແລ້ວ.